ທີ່ຈິງແລ້ວ ເຮົາທຸກຄົນຢູ່ນີ້ໄດ້ກໍເພາະເວລາ ແລະ ພະລັງງານຊີວິດ. ບໍ່ວ່າຈະນັ່ງ, ຈະນອນ, ຈະຮຽນຮູ້ ຫຼື ບໍ່ເຮັດຫຍັງ, 24 ຊົ່ວໂມງກໍຜ່ານໄປເທົ່າທຽມກັນໝົດ. ແຕ່ຖ້າເຮົາໃຊ້ເວລາ ແລະ ພະລັງງານຊີວິດທີ່ມີຢູ່ໃຫ້ດີ ແລະ ເກີດປະໂຫຍດ, ຢູ່ 100 ປີກໍເທົ່າກັບຢູ່ 1000 ປີ. ຖ້າຢູ່ 1000 ປີ ບໍ່ເຮັດຫຍັງເລີຍກໍເທົ່າກັບ 100 ປີ. ມະຫາສາສະດາໂລກ ພະສຳມາສຳພຸດທະເຈົ້າກໍໄດ້ປະຕິບັດຕົນເປັນຕົວຢ່າງໄວ້ດີແລ້ວ. ພະອົງມີອາຍຸ 80 ພັນສາ, ແຕ່ຄຳສອນ ແລະ ຄວາມດີທີ່ພະອົງໄດ້ກະທຳໄວ້ 2600 ປີກ່ອນ ຍັງສົ່ງຕໍ່ມາເຖິງພວກເຮົາຮອດປັດຈຸບັນນີ້. ວັດທີ່ເຂົ້າໄປແລ້ວສະຫງົບຈິດສະຫງົບໃຈ, ຄວາມທຸກທີ່ເກີດຂຶ້ນແຕ່ມີຄຳຕອບໃຫ້, ຄວາມສຸກທີ່ໄດ້ຮັບເມື່ອໄດ້ຟັງທຳອັນປະເສີດ ຍ້ອນຄວາມເສຍສະຫຼະຂອງພະສຳມາສຳພຸດທະເຈົ້າ. ຖ້າຄົນເຮົາສາມາດເຂົ້າໃຈ ແລະ ມອງເຫັນລະບົບມູນຮາກຂອງໂລກ ຫຼື ວິທີການຢູ່ລຸ່ມພື້ນດິນປາຍຕີນຂອງພວກເຮົາ ວ່າສິ່ງຕ່າງໆມີຄວາມສຳຄັນແນວໃດ, ທຸກສັບພະສິ່ງທີ່ມີຊີວິດ ບໍ່ວ່າຈະເປັນມົດ, ແມງໄມ້, ນົກ, ຊ້າງ, ພືດ ແລະ ຕົ້ນໄມ້, ສິ່ງເຫຼົ່ານີ້ພະຍາຍາມທີ່ຈະໃຊ້ຊີວິດຢູ່ຢ່າງເຕັມປ່ຽມໃຫ້ດີທີ່ສຸດ. ເຊັ່ນ ຕົ້ນໝາກແອັບເປິ້ນບໍ່ໄດ້ພະຍາຍາມທີ່ຈະເປັນຕົ້ນໝາກກ້ຽງ, ແຕ່ຕ້ອງການທີ່ຈະເປັນຕົ້ນໝາກແອັບເປິ້ນທີ່ເຕັມປ່ຽມ. ນັ້ນເປັນການພະຍາຍາມທີ່ໃຫຍ່ຫຼວງສຳລັບມັນ, ພຽງແຕ່ເຮົາບໍ່ສາມາດມອງເຫັນແນວທາງນັ້ນໄດ້, ຈຶ່ງເຫັນແຕ່ຜົນ ຫຼື ໜ່ວຍແອັບເປິ້ນ. ເຊັ່ນດຽວກັນກັບຄົນເຮົາ, ຖ້າເຮົາສາມາດຮູ້ເຖິງແຫຼ່ງພະລັງງານບ່ອນກຳເນີດ ແລະ ເບື້ອງຫຼັງຄວາມຕາຍ, ວ່າເຮົາມາແຕ່ໃສແລ້ວໄປໃສຕໍ່, ປະຕູຄວາມຈິງກໍຈະຊ່ວຍໃຫ້ເຮົາໃຊ້ຊີວິດໄດ້ຢ່າງເຕັມປ່ຽມ. ການທຳດີກໍຈະເປັນແນວທາງດຽວໃນການດຳລົງຊີວິດ, ປ່ຽນຈາກຄົນກັບມາເປັນມະນຸດຜູ້ມີເມດຕາ, ຜູ້ຮູ້ຄຸນນະທຳ, ມີຄວາມຮັກ ແລະ ເບິ່ງກັນດ້ວຍສາຍຕາທີ່ເປັນໜຶ່ງດຽວ. ໃຫ້ເຂົ້າໃຈວ່າການມີຊີວິດຄືການເປີດຮັບ, ເປີດຮັບເອົາທຸກສິ່ງທຸກຢ່າງ, ບໍ່ວ່າຈະເປັນທຸກ, ສຸກ, ດີໃຈ, ເສົ້າໃຈ, ຮັກ ຫຼື ຊັງ. ແລະ ຄວາມຕາຍກໍຄືການປິດຮັບ, ບໍ່ສາມາດຮັບຫຍັງໄດ້ ແລະ ບໍ່ສາມາດໃຫ້ຫຍັງໄປ. ຊີວິດບໍ່ແມ່ນການວັດແທກວ່າໃຜຈະໄປສູງກວ່າ ຫຼື ໄກກວ່າກັນ. ຊີວິດຄືການຮຽນຮູ້ ແລະ ການຊ່ວຍເຫຼືອເຊິ່ງກັນແລະກັນ ວ່າຈະຢູ່ຢ່າງໃດໃຫ້ມີຄວາມສຸກ ແລະ ເຕັມປ່ຽມທີ່ສຸດ ກ່ອນທີ່ຈະອອກຈາກຮ່າງກາຍນີ້ໄປ. ທ່ານຄິດວ່າເວລາທີ່ໃຊ້ມາກັບເວລາທີ່ຍັງເຫຼືອ, ທ່ານໄດ້ໃຊ້ມັນຢ່າງເຕັມປ່ຽມຫຼືຍັງ? ບັນຫາຕ່າງໆສາມາດເກີດຂຶ້ນໄດ້ທຸກບ່ອນທຸກເວລາ, ບໍ່ມີພຽງແຕ່ເຈົ້າ ແລະ ຂ້ອຍ. ບາງອັນກໍດີ, ບາງອັນກໍບໍ່ດີ, ບາງອັນກໍຄວບຄຸມໄດ້, ບາງອັນກໍຄວບຄຸມບໍ່ໄດ້. ມັນເປັນທຳມະຊາດຂອງຊີວິດ. ແຕ່ຄວາມທຸກບໍ່ໄດ້ເກີດມາຈາກສິ່ງພາຍນອກ ຫຼື ການກະທຳຂອງຜູ້ອື່ນ. ມັນເປັນຄວາມທຸກທີ່ຄວາມຄິດຂອງເຮົາສ້າງຂຶ້ນເອງ ໂດຍທີ່ບໍ່ມີໃຜສາມາດມອງເຫັນ. ຕົວຢ່າງ, ມີຄົນຜູ້ໜຶ່ງທີ່ເຈົ້າບໍ່ມັກ, ແຕ່ລາວບໍ່ຮູ້. ຖ້າລາວຍ່າງຜ່ານໜ້າບ້ານເຈົ້າໄປ, ເຈົ້າກໍຈະເກີດມີຄວາມທຸກໂດຍທີ່ລາວບໍ່ໄດ້ເຮັດຫຍັງເລີຍ. ຫຼື ບາງເລື່ອງທີ່ຜ່ານໄປແລ້ວ 10 ຫຼື 20 ປີກ່ອນ, ແຕ່ເຈົ້າຍັງເອົາມາຄິດໃນປັດຈຸບັນ ແລ້ວກໍເກີດຄວາມທຸກ ຫຼື ແຄ້ນໃຈ. ນີ້ແຫຼະຄືຄວາມທຸກທີ່ເຮົາສ້າງຂຶ້ນເອງ. ເອົາຄວາມແຄ້ນມາຄູນ 100 ກໍຈະໄດ້ຄວາມທຸກ 100 ເທົ່າ. ທຸກສິ່ງທຸກຢ່າງເຮົາເປັນຜູ້ບວກລົບຄູນຫານດ້ວຍຄວາມຄິດຂອງຕົວເຮົາເອງ. ຢ່າໂທດສິ່ງອ້ອມຂ້າງ ຫຼື ຜູ້ອື່ນເລີຍ. ປີໃໝ່ນີ້ກໍຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກ. ມີທ່ານໃດທີ່ໄດ້ເປີດປະຕິທິນປີໃໝ່ເບິ່ງແລ້ວ ວ່າວັນເກີດເຮົາຖືກມື້ໃດ ແລະ ບຸນຕ່າງໆໃກ້ຈະມາຮອດຫຼືຍັງ? ແຕ່ຖ້າເບິ່ງດີໆດ້ວຍສະຕິປັນຍາແລ້ວກໍຈະເຫັນວ່າ ໃນປະຕິທິນນັ້ນ ມື້ໜຶ່ງກໍຈະເປັນມື້ຂອງເຮົາຄືກັນ, ມື້ທີ່ເຮົາບໍ່ໄດ້ຢູ່, ບໍ່ໄດ້ຢູ່ກິນວັນເກີດ ແລະ ບໍ່ໄດ້ຢູ່ສະຫຼອງປີໃໝ່ຄືທຸກປີ, ແຕ່ຈະກາຍເປັນມື້ທີ່ມີຄວາມໝາຍສຳລັບຄອບຄົວ, ຄົນຮັກ ແລະ ໝູ່ເພື່ອນ ທີ່ຈະພາກັນລະລຶກເຖິງເຮົາໃນມື້ນັ້ນ, ມື້ທີ່ເຮົາໄປດີ. ຄືເພິ່ນວ່າຮູ້ມື້ເກີດແຕ່ບໍ່ຮູ້ມື້ຕາຍ. ຂ້າພະເຈົ້າຈຶ່ງພະຍາຍາມໃຊ້ຊີວິດໃຫ້ດີທີ່ສຸດ, ຄືກັບວ່າມື້ນີ້ເປັນມື້ສຸດທ້າຍ, ແລ້ວກໍບໍ່ຢ້ານທີ່ຈະໝາຍວັນຕາຍຂອງຕົນເອງລົງໃນປະຕິທິນ, ເພາະນັ້ນຄືຄວາມຈິງ. ຜູ້ຟັງຮູ້ບໍ່ວ່າເຮົາທຸກຄົນກຳລັງຝຶກການຕາຍຢູ່ແລ້ວໂດຍທີ່ບໍ່ຮູ້ຕົວ. ຄື ໜຶ່ງ ເຮົານອນ 6 ຫາ 8 ຊົ່ວໂມງ ເປັນການນອນຫຼັບໂດຍທີ່ບໍ່ຮູ້ຫຍັງ, ນັ້ນກໍບໍ່ຕ່າງຫຍັງຈາກຄວາມຕາຍ. ຖ້າຕາຍແທ້ ກໍຄືເຮົາຈະບໍ່ໄດ້ຕື່ນຂຶ້ນມາກິນເຂົ້າເຊົ້ານຳຄົນທີ່ເຮົາຮັກອີກ, ເພາະການມີຊີວິດ ແລະ ຄວາມຕາຍແຝງຢູ່ໃນລົມຫາຍໃຈດຽວກັນ. ຟັງແລ້ວກໍເປັນຕາຢ້ານ, ແຕ່ນັ້ນຄືປາຍທາງຂອງເຮົາທຸກຄົນ. ໃຫ້ເຂົ້າໃຈວ່າຄວາມຕາຍຄືແຂກພິເສດທີ່ບໍ່ໄດ້ຖືກຮັບເຊີນ, ແຕ່ການຂ້າຕົວຕາຍຄືການຂ້າພໍ່ແມ່ ແລະ ຄົນທີ່ເຮົາຮັກ, ແລະ ນັ້ນບໍ່ແມ່ນທາງອອກທີ່ຖືກຕ້ອງ. ເກີດມາກໍມີສອງຄົນພ້ອມທີ່ຈະໃຫ້ຄວາມຮັກ, ໃຫ້ຊີວິດ, ໃຫ້ທຸກສິ່ງ ແລະ ຮັກເຮົາກໍສອງໜ່ວຍແກ່ນຕາ. ທັງໆທີ່ຍັງບໍ່ຮູ້ເລີຍວ່າເຮົາເປັນຄົນແນວໃດ, ກໍພ້ອມແລ້ວທີ່ຈະເອົາຊີວິດໃຫ້ໄດ້. ນັ້ນກໍຄືຜູ້ເປັນພໍ່ ແລະ ແມ່, ຜູ້ໃຫ້ໂດຍບໍ່ຫວັງຫຍັງຈາກເຮົາ ແລະ ເປັນການໃຫ້ທີ່ບໍ່ມີວັນສິ້ນສຸດ. ເຖິງລູກຈະເກັ່ງສ່ຳໃດ, ສະຫຼາດປານໃດ ຫຼື ມີຫຼາຍເທົ່າໃດ, ຖ້າບໍ່ສາມາດຕອບແທນລ້ຽງດູພໍ່ແມ່ໄດ້, ກໍເປັນຄົນທີ່ບໍ່ກະຕັນຍູ. ຊີວິດຄືສິ່ງສຳຄັນທີ່ສຸດໃນການໄດ້ເກີດມາ. ຖ້າເຈົ້າບໍ່ມັກວຽກທີ່ເຈົ້າເຮັດ, ເຈົ້າກໍສາມາດລາອອກ. ຖ້າຊີວິດຄວາມຮັກໄປກັນບໍ່ໄດ້, ເຈົ້າກໍສາມາດຢ່າຮ້າງ. ຖ້າສະພາບແວດລ້ອມທີ່ອາໄສຢູ່ບໍ່ຄ່ອຍດີ, ເຈົ້າກໍສາມາດຍ້າຍໄປບ່ອນໃໝ່. ແຕ່ສິ່ງເຫຼົ່ານີ້ກໍຍັງບໍ່ແມ່ນສາເຫດທີ່ດີພໍທີ່ຈະເຮັດໃຫ້ເຈົ້າຈົບຊີວິດໂຕເອງ. ເພາະເມື່ອຮອດເວລາເຮົາທຸກຄົນກໍຕ້ອງຕາຍຢູ່ແລ້ວ. ຟັງໃຫ້ດີ. ກ່ອນອື່ນເຈົ້າບໍ່ແມ່ນຜູ້ສ້າງຊີວິດຂອງເຈົ້າ, ສະນັ້ນເຈົ້າບໍ່ມີສິດທີ່ຈະຕັດສິນໃຈນັ້ນໄດ້. ຕົວຢ່າງ, ມື້ນີ້ທຸກຢ່າງບໍ່ໄດ້ເປັນໄປຕາມທີ່ເຈົ້າຄິດ, ບໍ່ມີຫຍັງດີ, ເຈົ້າກໍເລີຍຢາກຈົບຊີວິດລົງ. ແຕ່ຖ້າມື້ອື່ນເຊົ້າທຸກຢ່າງກັບກາຍເປັນດີໄປໝົດ, ເຈົ້າກໍຢາກມີຊີວິດຢູ່, ແມ່ນບໍ່? ມັນເປັນພຽງຄວາມຄິດສັ້ນໆທີ່ເຈົ້າຄິດຂຶ້ນເອງ. ຖ້າຄິດໃຫ້ດີໆແລ້ວກໍຈະເຫັນວ່າເຈົ້າຍັງມີພໍ່ແມ່, ອ້າຍເອື້ອຍນ້ອງ, ຍາດຕິພີ່ນ້ອງ ແລະ ໝູ່ເພື່ອນທີ່ຮັກເຈົ້າ ແລະ ພ້ອມທີ່ຈະຊ່ວຍເຫຼືອເຈົ້າຂ້າມຜ່ານອຸປະສັກຕ່າງໆນັ້ນໄປ. ຂໍພຽງແຕ່ເຈົ້າເປີດໃຈແລ້ວກໍເວົ້າມັນອອກມາເທົ່ານັ້ນ. ຕາມຂໍ້ມູນທີ່ໄດ້ອ່ານມາ, ໄວລຸ້ນອາຍຸ 10 ຫາ 14 ປີ ມີຄວາມຄິດວາງແຜນຈະຂ້າຕົວຕາຍເຖິງ 1.1 ລ້ານຄົນຕໍ່ປີ ແລະ ໄວໜຸ່ມອາຍຸ 18 ປີຂຶ້ນໄປປະມານ 1.3 ລ້ານຄົນທີ່ພະຍາຍາມຂ້າຕົວຕາຍ ຫຼື ເສຍຊີວິດແລ້ວທົ່ວໂລກ. ເພາະເຫດໃດຄົນເຮົາຈຶ່ງມີຄວາມຄິດທີ່ອ່ອນແອແນວນີ້? ອາດຈະເປັນເພາະຄົນສະໄໝນີ້ໃຊ້ຊີວິດແບບສະບາຍເກີນໄປ, ມີເຄື່ອງມືເທັກໂນໂລຊີທີ່ສາມາດຊ່ວຍໄດ້ທຸກຢ່າງ, ກໍເລີຍບໍ່ຕ້ອງເຮັດຫຍັງ. ບໍ່ເຄີຍຜ່ານຄວາມທຸກ ຫຼື ບັນຫາຕ່າງໆ, ຄວາມຄິດ, ຈິດໃຈ ແລະ ຮ່າງກາຍກໍເລີຍອ່ອນແອໄປນຳ. ກັບໄປ 30 ຫາ 40 ປີກ່ອນ, ເດັກນ້ອຍເກືອບທຸກຄົນຕ້ອງຍ່າງໄປໂຮງຮຽນ, ຕ້ອງຫາກິນເອງ, ເງິນກໍບໍ່ມີ, ຊື້ຫຍັງກໍບໍ່ໄດ້. ກັບບ້ານກໍຕ້ອງໄປຕັກນ້ຳ, ຊ່ອຍວຽກເຮືອນຊານ, ບໍ່ໄດ້ຢູ່ບໍ່ໄດ້ເຊົາ. ວັນເສົາວັນທິດກໍບໍ່ມີບ່ອນໄປຫຼິ້ນຄືດຽວນີ້. ຕ້ອງພາກັນເຂົ້າວັດຟັງທຳ ຫຼື ຫຼິ້ນກິລາອອກແຮງງານ. ເພາະເຫດນີ້ຈຶ່ງເຮັດໃຫ້ບໍ່ມີເວລາທີ່ຈະຄິດທຳຮ້າຍໂຕເອງ. ເພາະຄວາມທຸກຈາກບັນຫາ ແລະ ການບໍ່ຢູ່ລ້າໆ ຊ່ວຍໃຫ້ຄວາມຄິດຢູ່ກັບຕົວເອງຕະຫຼອດເວລາ. ຖ້າຢາກໃຫ້ລູກຫຼານຂອງເຮົາເຂັ້ມແຂງທາງດ້ານຄວາມຄິດ ແລະ ຈິດໃຈ, ເຮົາຜູ້ໃຫຍ່ກໍຕ້ອງສອນໃຫ້ຜູ້ນ້ອຍບໍ່ຢູ່ລ້າໆ, ຕ້ອງບັງຄັບໃຫ້ຊ່ວຍວຽກຊ່ວຍງານ ແລະ ສອນໃຫ້ມີສະຕິຢູ່ຕະຫຼອດເວລາ. ດີແທ້ກໍໃຫ້ວາງໂທລະສັບລົງ, ຮູ້ຈັກໃຊ້ຢ່າງພໍດີ, ໃຫ້ຫຼຽວຂຶ້ນເບິ່ງຄວາມເປັນຈິງແດ່. ຢ່າຢູ່ແຕ່ໃນໂລກຂອງໂຊຊຽວມີເດຍຫຼາຍເກີນໄປ, ຈົນບໍ່ຮູ້ວ່າໂລກໃດຈິງ, ໂລກໃດປອມ. ແລະ ຢ່າໃຫ້ມັນເປັນອາວຸດທຳຮ້າຍຜູ້ອື່ນທາງດ້ານຈິດໃຈ ດ້ວຍການຂຽນສິ່ງທີ່ບໍ່ເໝາະສົມ ແລ້ວສົ່ງຕໍ່ໆກັນໄປ. ຈະຂຽນຫຍັງ ຫຼື ສົ່ງຕໍ່ໃຫ້ໃຜກໍຄວນພິຈາລະນາເບິ່ງກ່ອນ. ນອກຈາກນັ້ນແລ້ວ, ມັນກໍໄດ້ປ່ຽນແນວທາງຂອງຄົນໄປຫຼາຍ, ຈາກເຄີຍສະບາຍດີກັນ ແລະ ເຄີຍຂອບໃຈກັນ, ກັບກາຍມາເປັນການກົ້ມໜ້າລົງ ແລ້ວກໍຍ່າງຜ່ານກັນໄປ ໂດຍທີ່ບໍ່ທັກທາຍກັນ ຫຼື ບໍ່ສື່ສານກັນອີກ. ບໍ່ວ່າຈະຢູ່ບ້ານ, ເວລານັ່ງກິນເຂົ້າ ຫຼື ໄປສະຖານທີ່ຕ່າງໆ. ໃຫ້ເທັກໂນໂລຊີເປັນເຄື່ອງມືຊ່ວຍເຮົາ, ແຕ່ຢ່າໃຫ້ມັນປ່ຽນຈິດໃຈຄົນເຮົາ. ຢ່າລືມວ່າເຮົາຢູ່ດ້ວຍຄວາມຄິດຂອງຕົວເຮົາເອງ. ຢ່າຢູ່ ຫຼື ເປັນເພາະຄວາມຄິດເຫັນຂອງຜູ້ອື່ນ. ຢ່າໜີໄປເພາະໜີບັນຫາ, ແຕ່ອອກໄປກັບມາໃຫ້ເຂົ້າໃຈບັນຫາ ແລະ ຢ່າຢ້ານຄວາມເປັນຈິງ. ເພາະບໍ່ວ່າເຮົາຈະເກີດຢູ່ໃສ ຫຼື ໃນຕົ້ນສະກຸນໃດ, ນາທີສຸດທ້າຍກໍຕ້ອງຈົບລົມຫາຍໃຈໃນໂລກດຽວກັນ. ຖ້າຂໍ້ມູນນີ້ໄດ້ຊ່ວຍໃຫ້ທ່ານເຂົ້າໃຈເຖິງບາງຢ່າງ, ມັນກໍຄົງຈະຊ່ວຍໃຫ້ຜູ້ອື່ນເຂົ້າໃຈໄດ້ເຊັ່ນກັນ. ຂ້າພະເຈົ້າ ຍອດອຳນາດ ຫຼວງປະສີ ຂໍຂອບໃຈທີ່ຕິດຕາມ.